ນີ້ ແລະແຜນເຮົາມື້ນີ້ຈະໄປເຮັດກິນຢູ່ເຮືອນນ້ອງ. ນີ້ຄືອາຫານເຮົາຊິເຮັດກິນເນາະພີ່ນ້ອງນີ້. ນີ້ບ້ານເຈົ້າເອີ້ນອີ່ຫຍັງນີ້? ຮະ? ບ້ານນ້ອງເອີ້ນຫຍັງ? ກຳລັງຕຳຂີງໃສ່ນຳບໍ່? ແຊບ. ສົດໃສ່ລົງໄປ ຈິ້ມແຫຼະ. ແຊບບໍ່? ເປັນຈັ່ງໃດ? ແຊບ. ແຊບເນາະ. ຕອນນີ້ເຮົາເດີນທາງມາຮອດບ້ານຈະໂນນແລ້ວທ່ານຜູ້ຊົມ. ຜູ້ທາງດ້ານພຸ້ນ ຜູ້ສາວໆເພິ່ນໃຫ້ເອົາຫອຍຂຶ້ນໄປກ່ອນ. ມື້ນີ້ເຮົາຈະໄປເຮັດເມນູ ເຂົາເອີ້ນວ່າເອາະໄຂ່ຫີນ ຢູ່ໃນທາງດ້ານເທິງເຮືອນຂອງນ້ອງສາວເນາະ ນ້ອງເຊນ ນ້ອງເຊນ ປະມານນີ້ ຢູ່ທາງດ້ານເທິງພຸ້ນພີ່ນ້ອງ. ນີ້ ອັນນີ້ເປັນສາຍຫ້ວຍຈະໂນນ ແຕ່ວ່າຖ້າເຮົາຈະຂຶ້ນໄປທາງພຸ້ນພີ່ນ້ອງ ໄປ. ບັນຍາກາດດັ່ງເທບນິຍາຍ ດີໆ ບັນຍາກາດພີ່ນ້ອງເອີຍ ບັນຍາກາດຄັກ ສຸດຍອດເລີຍ. ຖ້າໃຜໄດ້ມາສຳຜັດແລ້ວ ລ້ວນແລ້ວຈະຕິດໃຈເນາະ. ຖ້າມັກບັນຍາກາດແບບທຳມະຊາດທີ່ສວຍງາມ ນີ້ມີສາຍນ້ຳໄຫຼຜ່ານ ມີປູມີປາບໍ່ໄດ້ຢູ່ທາງດ້ານເທິງນີ້ ສາຍນ້ຳຕົວນີ້ໄຫຼໄປຈົບລົງໄປໃສ່ບ່ອນທີ່ເຮົາຫາຫອຍ ຫາໄຂ່ຫີນນັ້ນ ກໍຄືຢູ່ທາງດ້ານລຸ່ມເນາະ ກໍຄືສາຍນ້ຳເຊບັ້ງໄຟ. ນີ້ກັບຂຶ້ນມາບ້ານເພິ່ນຄືເກົ່າ ເພື່ອຈະໄປຫາເກັບເຄື່ອງຂອງເນາະ ກະກຽມເຄື່ອງຂອງເພື່ອຈະໄດ້ເດີນທາງເດ້. ແຕ່ເຮົາກໍຊິໄດ້ເດີນທາງກັບແລ້ວ ເພາະວ່າເຮົານອນຢູ່ນີ້ຄືນໜຶ່ງ. ຕອນນີ້ກໍເວລາປະມານ 11 ໂມງ 40 ນາທີແລ້ວພີ່ນ້ອງ. ພຸ້ນ ຈຸດທີ່ເຮົາໄປຫາກິນຢູ່ພຸ້ນ ແຕ່ວ່າຈຸດທີ່ເຮົາເມືອກໍໄປຕາມແລວໄຟນີ້ເລີຍ. ເບິ່ງເສັ້ນທາງ ເບິ່ງພູເຂົານັ້ນກໍຮູ້ວ່າມັນສູງຊັນສ່ຳໃດ ເພາະວ່າຖ້າເຮົາລຽບ ເຂົາເຈົ້າເຮັດທາງນີ້ເລາະລຽບຕາມສາຍພູເດ້ພີ່ນ້ອງ ຕາມສາຍພູ ຕາມຕີນພູທີ່ສູງຊັນ ບໍ່ທຳມະດາເລີຍ. ໄປພີ່ນ້ອງ ອອກເດີນທາງໄປພ້ອມກັນ. ບັນຍາກາດທັງສອງຟາກຝັ່ງພີ່ນ້ອງ ເປັນສາຍຫ້ວຍ ຖືວ່າກວ້າງເຕີບຢູ່ໃນບໍລິເວນນີ້. ດິນມັນເຊາະເຈື່ອນເນາະ ຈາກນ້ຳປ່າໄຫຼຫຼາກລົງມາໃນແຕ່ລະລະດູການ ກໍຄືລະດູຝົນ. ຕອນນີ້ເຮົາກໍເດີນທາງເຂົ້າມາຮອດບ້ານແລ້ວພີ່ນ້ອງ ເດີນທາງເຂົ້າມາຮອດໝູ່ບ້ານນີ້ ແລະແຜນເຮົາມື້ນີ້ຈະໄປເຮັດກິນຢູ່ເຮືອນນ້ອງສາວເພິ່ນເນາະ. ແຕ່ວ່ານ້ອງສາວຄົນໜຶ່ງເພິ່ນມາ ນ້ອງສາວຍິງເພິ່ນມາປ່ຽນເຄື່ອງປ່ຽນຊຸດ ແລ້ວເພິ່ນຈະໄປຫາຈຸເຮົາ ຢູ່ເຮືອນນີ້ ນ້ອງສາວເວ້ຍ ນ້ອງເຊນ ໄປເຮືອນນ້ອງເຊນເລີຍ. ໄປ ເຮົາຊິໄປເຮືອນນ້ອງເຊນກັນມື້ນີ້ເນາະ. ບໍ່ປ່ຽນແປງພີ່ນ້ອງເນາະ ເລີ່ມມີໂຮງສີເຂົ້າເຂົ້າມາແລ້ວ ຖືວ່າເຂົາເຈົ້າເລີ່ມມາໄປໄຮ່ໄປສວນແລ້ວເດ້ນີ້ ເອົາຄັນໄດອອກໄວ້ນະ ທາງນັ້ນກໍເອົາຄັນໄດຂຶ້ນ. ອັນນີ້ຄືວິຖີຊີວິດຂອງເຂົາເຈົ້າເຂດນີ້ ເວລາເຂົາເຈົ້າໄປວຽກໄປງານ ເຂົາເຈົ້າຈະເອົາຄັນໄດຂຶ້ນ ນີ້ເຂົາເຈົ້າຂຶ້ນຄືຈັ່ງຊີ້ແຫຼະນີ້ ເອົາງາກອອກຄືຈັ່ງຊີ້ ກໍສະແດງວ່າເຂົາເຈົ້າບໍ່ຢູ່ເຮືອນແລ້ວ ຈັ່ງຊີ້ເນາະ ນີ້. ກ່ອນເຮົາຊິເຮັດກິນເຮັດຢູ່ນີ້ ມື້ນີ້ເຮົາຈະພາກັນມາກິນເຂົ້າຢູ່ນີ້ ຫຼືວ່າມາຕະຈາຢູ່ນີ້ເນາະ ຕະຈາຢູ່ນີ້ເດ້ ເຮັດກິນຢູ່ນີ້ເດ້ ນີ້ ເຮັດກິນຢູ່ນີ້ແລ້ວມື້ນີ້. ເບິ່ງຈຸອ້າຍເມືອຖ່າຍເຄື່ອງກ່ອນເດີ ຖ່າຍເຄື່ອງແລ້ວຊິມານີ້. ຫຼັງຈາກທີ່ເຮົາພາກັນລົງເຊໄປຫາເກັບຫອຍ ໄປຫາ ເຂົາເອີ້ນວ່າໄຂ່ຫີນເນາະ ຢູ່ທາງດ້ານລຸ່ມ ກໍຄືແມ່ນ້ຳສາຍເຊບັ້ງໄຟທີ່ໄຫຼຜ່ານໄປຈົບກັນໃສ່ກັບສາຍນ້ຳຈະນູນ ພີ່ນ້ອງ ຢູ່ທີ່ບ້ານຈະນູນ ເມືອງບົວລະພານີ້ແຫຼະທ່ານຜູ້ຊົມເນາະ. ມື້ຄືນນີ້ເຮົານອນນີ້ ຕື່ນເຊົ້າມາເຮົາກໍພາກັນໄປເກັບຫອຍເຮັດກິດຈະກຳ. ຫຼັງຈາກນັ້ນ ຕອນນີ້ເວລາ 12 ໂມງ 20 ນາທີ ເຮົາກໍຊິໄດ້ກະກຽມນີ້ ລົດລາງຍານພາຫະນະ ຍານພາຫະນະແຕ່ລະຄັນຂອງເຮົານີ້ແມ່ນເຮົາກະກຽມມາໝົດເນາະ ກຽມເຄື່ອງ ເຂົ້າຂອງເຄື່ອງໃຊ້ທຸກສິ່ງທຸກຢ່າງ ເດີນທາງມາແລ້ວເນາະ. ຫຼັງຈາກນັ້ນກ່ອນອອກເດີນທາງ ຕອນນີ້ 12 ໂມງ 20 ແລ້ວ ເຮົາກໍໄດ້ມາແວະເຮືອນຂອງນ້ອງແດງເນາະ ນ້ອງແດງສາວລາວບ້ານປ່າ ແລ້ວກະເປັນເຮືອນຂອງນັກຮຽນບ່າວຕຸກ ເຊິ່ງວ່າເຮັດຮັກເຮັດແພງກັບພໍ່ແມ່ເພິ່ນເນາະ ທີ່ບ່າວຕຸກໄດ້ເດີນທາງມາແຕ່ລະເທື່ອແຕ່ລະຄັ້ງນັ້ນ ແລະ ມື້ນີ້ບ່າວຕຸກກໍເລີຍວ່າຈະພາກັນມາເຮັດກິນເຮັດຢູ່ຢູ່ນີ້ກ່ອນເນາະ. ຫຼັງຈາກນັ້ນເຮົາຈຶ່ງຄ່ອຍເດີນທາງກັບອອກໄປທາງພຸ້ນແຫຼະ ມື້ນີ້ເຮົາອາດຈະໄດ້ເດີນທາງຄ່ຳໜ້ອຍໜຶ່ງເນາະ ເພື່ອຈະໄດ້ເດີນທາງອອກຈາກນີ້ກໍປະມານບ່າຍໂມງ ຫຼືວ່າ 2 ໂມງ ເຮົາຈຶ່ງຈະໄດ້ເດີນທາງກັບອອກໄປຮອດນ້ຳຈະຫຼາ. ບາງທີມື້ນີ້ອາດຈະໄດ້ນອນນ້ຳຈະຫຼາທ່ານຜູ້ຊົມ. ໄປ ຢູ່ທາງໃດໝົດແລ້ວ? ອັນນີ້ຫອຍບໍ່ນີ້? ແມ່ນໆ. ໂອ້ ນີ້ເຮົາເອົາເມືອນີ້ ອັນນີ້ຖ້າເຮົາເອົາເມືອບໍ່? ເຂົາໃຫ້ເຮົາເອົາເມືອ. ເຈົ້າບໍ່ໄດ້ເອົາໄວ້ກິນບໍ່? ບໍ່ໄດ້ເອົາໄວ້. ໂອ້ ໃຫ້ອ້າຍເມືອເບິດເລີຍ. ອຶລືເດ້ບັດນີ້ເດ້. ເອົາ ປານນີ້ກໍ ຫຼາຍຄົນເຮີ້ຍ ປາເຮົາໄປໄດ້ ຢ່າມັນຫັກນະ. ສານຫັກ ສານຫັກບໍ່? ແມ່ນສານຫັກ. ໃສ ໂອ້ ນ້ອງຊາຍນີ້ເນາະ ຄັກເນາະ ພຸ້ນ ພີ່ນ້ອງ ລ້າງຖ້ວຍລ້າງບ່ວງ ຮັບແຂກຮັບຄົນໄດ້ນີ້ໄດ໋ເນາະ. ເອົາ ມື້ນີ້ເຮົາຊິຕະຈ່າຢູ່ນີ້ແຫຼະ ເຮັດກິນຢູ່ນີ້ແຫຼະ ວຽກເຮົາມື້ນີ້ເນາະ. ໃຫ້ໃຜເຮັດກິນ? ໃສ່ອັນນັ້ນເດ້ ໃຫ້ຜູ້ສາວບໍ່? ລ້າງກ່ອນເຮີ້ຍ ລ້າງກ່ອນ ລ້າງເສຍເດີ ໃຫ້ອົດໝໍ້ລ້າງ. ໂອ້ ນີ້ ໄດ້ຍ້ອນບັນດານ້ອງສາວນີ້ໄດ໋ນີ້ ພີ່ນ້ອງເອີຍ ນ້ອງສາວທັງສອງຄົນ. ຜູ້ໜຶ່ງເດ້ ບໍ່ ຜູ້ໜຶ່ງເດ້ສະ? ປະໄວ້ຫັ້ນກ່ອນ ໂທລະສັບເຈົ້າ. ເອົາໝົດກ່ອນ. ເອີ ໂອເຄ ເກັບໄວ້ໂທລະສັບ. ໂອ້ ມີໂຊກມີໄຊພີ່ນ້ອງເອີຍ ນີ້ໄດ໋ ໄກ່ຂັນລະຖືວ່າມີໂຊກມີໄຊແຫຼະມື້ນີ້. ຄັກແລ້ວ ບັນຍາກາດຄືຈັ່ງຊີ້. ໃສ ອາຫານທີ່ເຮົາຈະເຮັດກິນມື້ນີ້ມີຫຍັງ? ເອີ ອັນນີ້ເນາະ ອັນນີ້ຄືອາຫານ. ໂອ້ ອັນນີ້ຄືອາຫານເຮົາຊິເຮັດກິນເນາະພີ່ນ້ອງນີ້. ນີ້ບ້ານເຈົ້າເອີ້ນອີ່ຫຍັງນີ້? ຮະ? ບ້ານນ້ອງເອີ້ນຫຍັງ? ຮະ? ເອົາມາໃສ່ກະຊັງ ເຈຍເດີ. ຮະ? ເຈຍເດີບໍ່? ແມ່ນ. ໂອ້ ແພໂຕນີ້ຄືຊິຂາດບໍ່ໄດ້ເນາະ ຄືຊິຫອມເນາະ ແພໂຕນີ້ເນາະ. ຢອກໆໆ ເອົາ ໃຫ້ນ້ອງສາວໄປເຮັດ ເຮັດກິນ. ຈ້າ ປາກ່ອນອີ່ຫຼ້າ ໂທລະສັບນີ້ອີ່ຫຼ້າເອີຍ. ຫຍັງ? ດຽວໄປເບິ່ງນ້ອງເຮັດ ຊຸບພິກ. ປີນໜ້າອອກມາພີ້ນາງ ປີນໜ້າມາພີ້. ເອີ ເອົາຕຳເຈົ້າບັດນີ້. ຄັກ ນີ້. ໂອ້ ອັນນີ້ກຳລັງຕຳ ຕຳຂີງໃສ່ນຳບໍ່? ໂອ້ ຕຳຂີງໃສ່ພ້ອມ. ໂອ້ ຄັກແລ້ວພີ່ນ້ອງເອີຍ ໄດ້ນ້ອງສາວເຊນໄດ໋ມື້ນີ້ ເຮັດຢູ່ເຮັດກິນຄວບຄູ່ກັບນ້ອງຍິງເນາະ. ນ້ອງຍິງ. ເອີ ນ້ອງຍິນບໍ່? ໂອ້ ຍິນ ນ້ອງຍິງບໍ່? ນ້ອງຍິນ. ຍິນ ຍິນເດ້ ນ້ອງຍິນເດ້. ຍິນດີຕ້ອນຮັບສູ່ບ້ານຈະໂນນ ແມ່ນບໍ່? ສອງນ້ອງສາວພີ່ນ້ອງເອີຍ ກຳລັງຕຳແຈ່ວຮຽບຮ້ອຍແລ້ວ. ອັນນີ້ເຂົາເອີ້ນວ່າແຈ່ວຂີງ. ຄົກນີ້ເປັນຄົກບູຮານພີ່ນ້ອງ ເຂົາເອີ້ນວ່າຄົກໄມ້ໂຕນີ້ເນາະ. ນີ້ເຂົາເຈົ້າເຈາະເອົາເດ້. ນີ້ບໍ່ຕ່າງຫຍັງກັບຄົກໃຫຍ່ ແຕ່ໂຕນີ້ມັນເປັນຄົກນ້ອຍ. ນີ້ເພິ່ນຕຳຂີງໃສ່ກັບໝາກເຜັດໂຕນີ້ເນາະ ແລ້ວກໍຊິໃສ່ອັນແຈ່ວອັນຂີ້ສູບມື້ນີ້ເນາະ. ໄປ ເຮົາໄປເບິ່ງບັນຍາກາດທີ່ທາງພີ່ອ້າຍພີ່ເພິ່ນກຳລັງລ້າງອັນນັ້ນເນາະ ລ້າງຊ່ວຍກັນ ມາລ້າງຊ່ວຍກັນ. ເອົາຖ້ວຍມາເລີຍບັດນີ້. ເອົາຖ້ວຍເນາະ. ເອົາຖ້ວຍມາລະ. ເອົາຖ້ວຍ ນັ່ງລົງ ນັ່ງລົງ ນີ້ນາງເອກ. ເອີ ນີ້ ຢູ່ນີ້ ຢູ່ນີ້. ພີ້ມານັ່ງພີ້ ເຈົ້າມາຢູ່. ເອີ ທາງພຸ້ນແຫຼະ ດຽວຕົກຊານໄດ້ອີກນະ. ຄັນແມ່ນຊານຫັກ ເຮົາລົງນຳກັນເລີຍສອງຄົນ. ສາມແລ້ວ. ອ້າວ ເອົາຮຽງກັນໂລດເຈົ້າ ກ້ອງ. ໂອເຄ. ເອົາຮຽງກັນໂລດ. ເອີ ເອົາຊ່ອຍໄດ້ໄໝ ຊ່ອຍອ້າຍເພິ່ນໄດ້ໄໝ? ຈັບ ຈັບ. ເອີ ເຈົ້າຈັບນະ. ເອີ ນັ້ນແຫຼະ. ໂອ້ ງາມແລ້ວ. ເບິ່ງໄດ໋ ເບົາໃຈເອີຍ. ຢ່າສະຫຼາຍໃຈ. ລົງຊານນະບໍ່ແຮງເດ້. ແຈັກພອດ ຖ່າຍນຳບໍ່ທັນ. ຕີລັງກາ ປີນປລັງ. ເຄີຍກິນບໍ່ ບ່າວລຳເງິນ? ບໍ່ ບໍ່ເຄີຍກິນ. ເຄີຍກິນແລ້ວ ເຈົ້າບໍ່ກິນຢາ. ບໍ່ ບໍ່ໄດ້ນະ ບໍ່ເຄີຍກິນ ແຮງກິນນະ. ເກືອຈາຕົວນີ້ ແອມບໍ່? ແອມ ແຊບເນາະ. ມີແຕ່ຍິ້ມຢ່າງດຽວ ນ້ອງຍິ້ມ ຍິ້ມ. ອາລົມ ອາລົມດີ. ສາວອາລົມດີ. ສາວອາລົມດີໜ້າຮັກພີ່ນ້ອງເອີຍ ນ້ອງຍິ້ມ. ແຕ່ວ່າຕາຈະຂຽວໆໜ້ອຍໜຶ່ງຕອນປິ່ນໃສ່. ບໍ່ ແມ່ນບໍ່ອີ່ຫຼ້າ? ສະແງກເນາະ ສະແງກມັນຄືໜາວ. ໜາວເນາະຈານ. ນຸ່ມໆເດ້. ໂອ້ໂຫ ລ້າງເບິ່ງບໍ່? ນີ້ໄດ໋. ລອງເບິ່ງບໍ່? ພຸ້ນໄປລະ. ຈັບເບິ່ງດູ. ໄປຈັບເບິ່ງດູນະ. ນົມໆ ເວລາເຮົາກິນນີ້ຊິຫຍ້ຳກຣຶດໆ ມັນຊິຍາກ ລັກສະນະຄືວຸ້ນເນາະ. ບໍ່ພໍຈັບກໍໄດ້ ບາດເຮັດກິນແລ້ວ ແລ້ວກໍເອົາບ່ວງຕັກ ແລ້ວກໍໃສ່ປາກຄາຍໃສ່ມື ຈັບເບິ່ງບາດນີ້. ເອີ ມັນຄືວຸ້ນເນາະ ໄດ້ຫົວໜ້າ. ຫັກກໍລົງກັນນີ້ແຫຼະ ໝົດສາມຄົນສີ່ຄົນນະ. ໃຫ້ເບິ່ງບໍ່ ຈັບ ບາຍເອງກໍໄດ້ ບໍ່ຈັບຢູ່ພີ້ ບາຍຢູ່ພີ້ ເອີ. ເອີ ຄັກ ເຈົ້າກໍຍັງຈັບໄດ້ຢູ່ຊັ້ນເນາະ. ເອີ ບໍ່ ມາອີ່ຫຼາງ ຫຍັບເຂົ້າມາໃກ້ໆ ເບິ່ງອ້າຍເພິ່ນເຮັດກິນນີ້ ເອີ ນີ້ແຫຼະ. ນີ້ໄຂ່ນີ້ ເອີ. ຄັບ ສຽງນັ້ນຕະລັດລົງແລ້ວເນາະ. ເອົານ້ຳລົງໄປນີ້ ເດີສະອາດເດ້ນີ້ເດ້. ໂອ້ ວິທີຕົວນີ້ ວິທີການເນາະ. ເອີ ນີ້ເຂົາເອີ້ນວ່າໄຂ່ຫີນ ເຮົາຊິຊຸບແບບຊຸບດິບໆເດ້ພີ່ນ້ອງເອີຍ. ເຄີຍກິນ ເບິດ ອີຫຍັງ ກອກ ມະກອກ ມະກອກ ເອີ. ແຊບ ອັນນີ້ຈະເປັນແຈ່ວຂີງກັບໝາກເຜັດ. ໂອ້ຍ ຄັກແລ້ວໄກ່ຂັນນີ້ ກິນແລ້ວກະມື້ນີ້ ຖືວ່າຄ້ຳຄູນໄດ້ນີ້ເດ້ ເດີນທາງປອດໄພແລ້ວເຂົາວ່າ. ເອົ້າ ອີຫຍັງມັນດັບບໍ່ນີ້? ສູດເດັດ ຄືດັບອີກລະ? ເອົາເປີດ ໂອເຄ ໄດ້. ຈະລໍ ຈະລໍມາ ຈັດໄປ. ເຊື່ອນ້ອຍແຊບນ້ອຍ ເຊື່ອຫຼາຍແຊບຫຼາຍເນາະ ນີ້ເນາະ ຜົງຊູລົດ ໂອເຄແລ້ວ. ມີຜັກຫອມເລີຍບໍ່? ບໍ່ໄດ້ໃສ່ຜັກຫອມບໍ່ລຸ້ນນີ້? ມີຈະໃສ່ ບໍ່ມີກະບໍ່ເຂົ້າໃສ່. ເບິ່ງ ບັດບາຍ ບັດຜັກຫອມ. ຜັກໂບມີບໍ່? ບັດຜັກໂບ ເອີ ບັດຜັກບົວ ມີບໍ່? ເອີ ໄປເອົາ. ນີ້ຄືນ້ຳຂີ້ສຸກ. ໂອ້ ໂຕແຊບນີ້ຢູ່ນຳໂຕນີ້ແຫຼະ. ຈັດໄປ. ຂ້ຽວຄັກອີ່ຫຼີເນາະ. ໃສ່ ຂອງແທ້ເລີຍ ສົດ ໃສ່ລົງໄປ ພໍລົ້ນ ດຳຄືນເລີຍ. ຂອງແທ້ເລີຍນີ້ພີ່ນ້ອງ ກິນນ້ຳລາຍທ່າໄດ້ນີ້ນະ. ກືນແລ້ວຫວາ? ກືນລະ ຄືໄວ. ນາງເອກກໍຍິ້ມອີກນະ. ໃສ່ເກືອບໍ່? ເກືອໃສ່ແລ້ວ. ພໍດີ ພໍດີແລ້ວບໍ່? ຖ້າຜັກມາກ່ອນ. ໃຫ້ນາງເອກຊີມດູນະ. ໃຫ້ນາງເອກຊີມດູ. ໃຫ້ນ້ອງຍິງຊີມແດ່. ໂອ້ຍ ຊີມແລ້ວ. ເອົາ ອ້າຍຊິຫອມປ້ອນໄວ້. ເອີ ເອົາໝໍ້ເອີຍ ຈີມແຫຼະ. ແຊບບໍ່? ເປັນແນວໃດ? ແຊບ ແຊບເນາະ. ເຫັນບໍ່ ຕິດໃຈແລ້ວບາດນີ້. ແຊບເນາະ. ຄັກຂະໜາດເລີຍ. ຊິເຮັດຕອນໃຫຍ່ໆໃຫ້ບ່າວລຳເງິນກິນກ່ອນ. ຂັ້ນຕອນຕົບທ້າຍແນວນີ້ເນາະ. ທ້າຍ ກິນສີມືອາຈານ ຄົນບຸນໄດ້ຈັງໄດ໋. ບໍ່ແມ່ນ ກິນສີມື ກໍໄດ້ ກິນສີມື. ແຕ່ບໍ່ມີຜູ້ສາວ ບໍ່ໄດ້ກິນນຳເພິ່ນ. ຢູ່ໃນເມືອງບໍ່ມີເດ້. ບໍ່ມີ. ແຕ່ບືນເດ້. ເຮັດນຳ ເຮັດນຳ. ເອົາມາ ປຶບ ໂອ້ໂຫ ກິນຂີ້ມືເພິ່ນລ້ວນໆມື້ນີ້. ໂອ້ ຂີ້ມືລ້ວນໆ ບໍ່ໄດ້ລ້າງຊ້ຳນະ. ຂໍໂທດ ຊິບໍ່ເຈັບທ້ອງບໍ່ໄດ້ມື້ນີ້. ພ້ອມແລ້ວ. ປຶບ ພ້ອມ ເອີ ຈົບ. ເອີ ພ້ອມເລີຍ. ເອີ ຈົບເລີຍເນາະ. ເອີ ຈົບ. ໄປ ເມືອບາດນີ້. ໄປໃຫ້ເຂົາເຈົ້າກິນ. ຫຼົບແລ້ວວ່າຊິໄດ້ຊີມ ບໍ່ໄດ້ຊີມ. ເພິ່ນຍັງຊີມ ບໍ່ໄດ້ຊີມ ຂໍຊີມມາກິນມາດຽວເລີຍ. ກິນແຈ້ງໆ ພຸ້ນແຫຼະ ພຸ້ນແຫຼະ. ໄປ ມາເລີຍ. ໂຕຄັກປານອີ່ສັງນີ້ພີ່ນ້ອງເອີຍ. ເອົາ ມາ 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 ມາ. ອັນນີ້ເອົາໄວ້ນີ້ກ່ອນ. ອຸ້ຍ ຄັກປານຫຍັງ ເອົານ້ຳອອກກ່ອນ. ເອີ ມາ ເອົາມາ ເຊຍເດີນະ. ມາກິນນຳກັນເລີຍໄດ໋. ມາ ຈາມປະຕູເລີຍ. ມານະ ຮ້ອນອີກນະ. ຫາມາແລ້ວຜູ້ສາວ. ເອີ ໂອ້ ມາແລ້ວນ້ອງ ມາ ເຂົ້າມາກິນນຳກັນ. ໄດ້ ກໍບໍ່ກິນນຳກັນໄດ້. ໂອ້ ບໍ່ກິນກໍເຂົ້າມາເບິ່ງ ມາ ເຂົ້າມາ ເຂົ້າມານັ່ງ ມານັ່ງນຳກັນ. ເອີ ນັ່ງກວ່າ ນັ່ງໃກ້ລຸງ ໃກ້ລຸງ. ເອີ ໃກ້ລຸງພຸ້ນນະ. ໜ້າກິນ. ມານັ່ງນຳກັນ ບໍ່ກິນກໍ ມານັ່ງນຳກັນນີ້ນະ. ນ້ອງຍິງ ມານັ່ງພີ້ ມານັ່ງນຳກັນ ມາເລີຍ. ເມື່ອລະບໍ່ໄດ້ນັ່ງນຳໃດ. ໂມເຊຈູລະ ເປາະເລີດປານໃດບໍ່. ຊິເມືອແລ້ວໃດ. ໃຊ່ລະ ເອົາຕິບໂດຍມາໃຫ້ແດ່ ຕິບໂດຍ. ເອີ ຕິບ ຂົ້າມານ້ອງຊາຍ. ເອີ ເຂົ້າມາ ເຂົ້າມາ. ກິນນຳກັນ. ຊິດັງ ຢ່າມາເຈົ້າ. ຊີມເບິ່ງນະ ລົດຊາດເປັນແນວໃດເນາະ. ມັນຊີມແລ້ວໄດ໋ບາດນີ້. ໂອ້ຍ ເຈົ້າ. ເນາະ. ມາພີ້ລະ ເຊນ ເຈົ້າມາພີ້. ຈັບເຖື່ອນຄົນ ໂອ້ຍ. ໃສ່ບອນເດ້ ບໍ່ໄດ້ກິນບໍ່? ບອນ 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 ບອນບໍ່? ຄັກເລີຍ. ບອນບໍ່ແມ່ນວອນບໍ່? ນີ້ນະ ຫຼືວ່າຊິເອົາເຂົ້າຈານເຊື່ອຄືມື້ເຊົ້ານີ້ບໍ່? ບໍ່ໄດ້. ບ່າວຍ່າເພິ່ນເນາະ ເພິ່ນເຄີຍກິນແນວນັ້ນ. ບິກ ມັນຕ້ອງຊີມສອງຄຳແຫຼະ. ຈານ ດຽວໄດ້ເຂົາກໍເຮັດຜູ້ດຽວດອກຈານ. ເຮີ້ຍ ກະໂຖຍນີ້. ມາເລີຍ ພີ່ລົງມານັ່ງພີ້ເລີຍ. ມາພີ້ ມາເລັວ ມາພີ້ ມາ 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 ກິນເຂົ້າສາມັກຄີ ມາ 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 ມາກິນເຂົ້າສາມັກຄີ ມາເລັວ. ເບິ່ງພີ່ນ້ອງເດີ ເຮັດເອງກິນເອງເດີນີ້ເດີ. ເອົາ ຍັບໄປໃຫ້ເຂົາເຈົ້ານຳ ມານະ. ເອົາ ຍັບເຂົ້າມາ. ບ່ວງຄືເອົາໜ້ອຍແທ້ ເອົາມາອີກນີ້ ກິນໄດ້ໄໝນີ້? ເອົາເຕັມ ມາເບິ່ງດູ ມາເບິ່ງດູວ່າ ເຂົ້າມາ ມາ ເຮົາກິນນີ້ເປັນແນວໃດ? ນີ້ ແຊບ ສຸດຍອດ. ເປັນເວລາຫຼາຍປີນະທີ່ໄມ່ໄດ້ກິນອາຫານແບບນີ້. ຄືກິນວຸ້ນນີ້ເນາະ. ບໍ່ຄືວຸ້ນ ວຸ້ນ ວຸ້ນ ວຸ້ນວາຍເນາະ. ໃສ່ສົ້ມມະກອກນີ້ແຊບ. ແຊບບໍ່? ຄັກເນາະ. ຍັງໄດ້ສົ້ມມະກອກມາເຊີນີ້ ສຸດເດັດ. ເອົານີ້ ຕັດເລີຍນີ້ ໃສ່ເລີຍນີ້. ເປັນມະກອກເນາະ. ມີມະເຂືອຢູ່ເນາະ. ມະເຂືອ ມະເຂືອໃສ່ ມະແຂງກໍໄດ້ ມະເຂືອໃສ່ ມະ ແຂງໃສ່ ແຊບ. ແບບລາບເທົາແມ່ນບໍ່? ປະເຕີຍ ຂອບໃຈຫຼາຍໆເດີ ສາວບອນ ແມ່ນບໍ່? ສາວບອນແມ່ນບໍ່? ເອີ ຂອບໃຈຫຼາຍໆເດີ ທີ່ໄປຫາຫອຍຫາໄຂ່ຫີນປັນຊ່ວຍກິນ. ເອີ ຕ້ອງຂອບອົກຂອບໃຈຫຼາຍໆ ມື້ໜ້າຊິມາຢາມໃໝ່ອີກ ບໍ່ມີຫຍັງຫຼາຍເດີ. ເອົາ ນ້ອງເຊນ ຂອບອົກຂອບໃຈຫຼາຍໆເດີ. ໂດຍ ສຳລັບຂອງຝາກຂອງຕ້ອນ ປາໂທ້ ໄປດຳ ເອົາຫອຍໃຫ້ສູ່ຈຸອ້າຍ ບໍ່ແມ່ນທຳມະດາໄດ໋ນີ້ໄດ໋ເນາະ. ເອີ ເອົາ ຕ້ອງຂອບອົກຂອບໃຈຫຼາຍໆເດີ ນ້ອງຍິງເດີ ນ້ອງຍິນ ບໍ່ແມ່ນນ້ອງຍິງເນາະ ນ້ອງຍິນ. ມື້ໜ້າອ້າຍຊິມາຢາມໃໝ່ອີກ. ມື້ໜ້າຕ້ອນຮັບຢູ່ບໍ່? ຄັນຈຸອ້າຍມາ ຕ້ອນຮັບບໍ່? ໃຫ້ມາຢູ່ບໍ່? ໂດຍ ເບິ່ງເດີ ໂດຍເບິ່ງ ໂດຍ. ເອີ ມື້ໜ້າຊິມາຢາມໃໝ່ເນາະ. ຕ້ອງຂອບອົກຂອບໃຈຫຼາຍໆ ສຳລັບການຕ້ອນຮັບ. ໂອ້ຍ ເພິ່ນຕ້ອນຮັບດີໆ ພີ່ນ້ອງເອີຍເນາະ. ມື້ໜ້າອ້າຍຊິມາຢາມໃໝ່ ມາຢາມທັງໝົດເລີຍແຫຼະ ທັງນ້ອງຍິນພ້ອມເນາະ ນ້ອງເຊນພ້ອມ ແລ້ວກະນ້ອງບອນ ແລ້ວກະຊື່ຫຍັງເຈົ້າ? ແຄນ ເອີ ແຄນພ້ອມເນາະ. ຕ້ອງຂອບອົກຂອບໃຈຫຼາຍໆນີ້. ໂອ້ຍ ກິນອີ່ມນຸ່ງອຸ່ນມື້ນີ້ ຄັກສຸດເລີຍ.